ສາເຫດຫຼັກໆທີ່ວ່າເຮົາໄດ້ຂີ່ລົດຈັກໃນມື້ນີ້ກໍຄືຍ້ອນນ້ຳມັນ ພີ່ນ້ອງເອີຍເນາະ ນ້ຳມັນແພງ ລິດໜຶ່ງ 51,390 ກີບ ພີ່ນ້ອງເອີຍເນາະ. ກໍເລີຍໄດ້ພາກັນຂີ່ລົດຈັກ ພີ່ນ້ອງເອີຍ ບໍ່ໄຫວເນາະ ນ້ຳມັນແພງ ແພງອີ່ຫຼີ ພີ່ນ້ອງເອີຍ. ໂອ້ ໂຫດແຮງອີ່ຫຼີ. ຕອນນີ້ເຮົາກໍກຳລັງຈະເດີນທາງໄປໝູ່ບ້ານແຫ່ງໜຶ່ງ ຕິດຕາມເບິ່ງນຳກັນເດີພີ່ນ້ອງເດີ ເປັນກຳລັງແຮງໃຈໃຫ້ແດ່ເນາະ. ນີ້ກໍໄປກັບບ່າວຈິດ ບ່າວຄຳເນາະ ນຳກັນສາມຄົນພີ່ນ້ອງ. ໄປ ຊົມບັນຍາກາດນຳກັນໄປເດີພີ່ນ້ອງເດີເນາະ. ຕອນນີ້ກໍຢູ່ໃນລະຫວ່າງເດີນທາງເນາະ. ແຕ່ພໍ່ແມ່ເຈົ້າເດ້ຊະ? ພໍ່ເສຍ. ພໍ່ເຈົ້າເສຍແລ້ວ? ໂດຍ. ແມ່ເດ້? ໄປ ຈັກໄປໃສບໍ່ຮູ້. ອໍ ແຕ່ວ່າແມ່ເຈົ້າຢູ່ນີ້ບໍ່? ໂດຍ. ຢູ່ນຳກັນ ເຈົ້າຢູ່ກັບແມ່? ໂດຍ ແລ້ວກໍ ອໍ ນ້າບ່າວ. ກັບນ້າບ່າວ. ໂດຍ. ຢູ່ກັບແມ່ກັບນ້າບ່າວ. ອໍ ໂດຍ ໂດຍ. ອັນເຮືອນນີ້ເປັນເຮືອນໃຜເກາະເຈົ້າຢູ່? ເຮືອນມູນ. ອັນນີ້ເຂົ້າເດີ ໂດຍ ເຂົ້າກັບມີອັນປາກະປ໋ອງມາມ່າຢູ່ໃນເດີ ພໍໄດ້ຢູ່ໄດ້ກິນ. ອ້າວ ພີ່ນ້ອງເອີຍເນາະ ພົບພໍ້ກັນຕອນເວລາຊ່ວງບ່າຍໆ ພີ່ນ້ອງເອີຍເນາະ ອາກາດຮ້ອນໆ. ເຮົາມື້ນີ້ເດີນທາງເຂົ້າມາບ້ານດົງໝາກຢາງ ພີ່ນ້ອງເອີຍເນາະ. ເດີນທາງເຂົ້າມາຫານ້ອງຄົນໜຶ່ງເນາະ ຖືວ່າຊື່ນ້ອງຕຸນບໍ ປະມານນີ້ແຫຼະພີ່ນ້ອງເອີຍ. ມື້ວານນີ້ເຫັນທາງບ່າວດີເພິ່ນເຂົ້າມາສຳພາດຖ່າຍທຳທາງນ້ອງເພິ່ນຢູ່ພີ່ນ້ອງເອີຍເນາະ. ກໍຍັງບໍ່ທັນໄດ້ເບິ່ງລາຍລະອຽດປານໃດເນາະ ມື້ນີ້ກໍມີໂອກາດໄດ້ເຂົ້າມາຖາມໄຖ່ເພິ່ນພີ່ນ້ອງເອີຍ. ເອົາ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບພໍ້ກັບຊ່ອງບ່າວແສນຄືເກົ່າພີ່ນ້ອງເອີຍເນາະ. ເອົາ ດຽວຊິໄປຖາມເບິ່ງເລື່ອງລາວຄວາມເປັນໄປເປັນມາເພິ່ນເປັນຈັ່ງໃດ ຢູ່ຈັ່ງໃດພີ່ນ້ອງເອີຍ ເພາະວ່າເຫັນຄ່າວໆນະ ແລ້ວກໍຍັງບໍ່ໄດ້ເບິ່ງຄລິບ ເຫັນກໍຄຸຍກັນນັ້ນແຫຼະເນາະ. ມື້ນີ້ກໍພໍດີມາກັບທາງບ່າວຈິດບ່າວຄຳ ພາກັນມາກັນສາມຄົນພີ່ນ້ອງເອີຍເນາະ. ມື້ນີ້ມາສີ່ລໍ້ພີ່ນ້ອງເອີຍເນາະ ສີ່ລໍ້ຄືເກົ່າພີ່ນ້ອງເອີຍ ສີ່ລໍ້ແຕ່ວ່າຄົນລະຄັນພີ່ນ້ອງເອີຍເນາະ. ພຸ້ນແຫຼະ ປ່ຽນເສດຖະກິດຊ່ວງນີ້ກໍຖືວ່ານ້ຳມັນແພງພີ່ນ້ອງເອີຍເນາະ. ປາໂທ້ ແພງແຮງອີ່ຫຼີພີ່ນ້ອງເອີຍ ລິດໜຶ່ງນະ 51,360 ກີບພີ່ນ້ອງເອີຍເນາະ. ຖ້າເປັນເງິນບາດກໍຕົກລິດເທົ່າໃດກໍໄລ່ເບິ່ງເມື່ອວານນີ້ 70 ບໍ່ 71 ບາດເນາະ. ຕົກຢູ່ 71 ບາດ 71 ບາດ ຖ້າວ່າເປັນເງິນບ້ານເຮົາຫັ້ນນະພີ່ນ້ອງເອີຍເນາະ. ຖ້າວ່າຢູ່ບ້ານເຮົາຫັ້ນນະພີ່ນ້ອງ ເຮົາໄລ່ເປັນເງິນຢູ່ບ້ານເຮົານະຢູ່ ຖ້າວ່າເປັນເງິນບາດຊີ້ນະເນາະ 71 ບາດນີ້ແຫຼະ ປະມານນີ້ແຫຼະພີ່ນ້ອງເອີຍ. ແຕ່ວ່າຢູ່ຝັ່ງໄທນະ ບໍ່ຮູ້ວ່າຈັກລິດເທົ່າໃດພີ່ນ້ອງເອີຍເນາະ. ນ້ຳມັນແພງວ່າຊັ້ນຊະເນາະ ຊ່ວງນີ້ກໍໄດ້ກັນຂີ່ລົດຈັກມາພີ່ນ້ອງເອີຍເນາະ. ພາກັນນັ່ງສະດຸສະລ້ອຍຢູ່ນັ່ງ ເດີ ສະບາຍດີ ສະບາຍດີ. ພາກັນຂີ່ລົດຈັກມາພີ່ນ້ອງເອີຍເນາະ ເພາະວ່າ ສອງລໍ້ສ້າງພັນ ສອງລໍ້ສ້າງພັນ ສີ່ລໍ້ຄືກັນ ສີ່ລໍ້ ມາສອງຄັນເດ້. ສອງຄັນ. ນ້ຳມັນແພງພີ່ນ້ອງເອີຍ ຊ່ວງນີ້ກໍໄດ້ເນາະ ກໍເລີຍພາກັນ ເວົ້າງ່າຍໆກໍຕາມສະຖານະການມັນ ແມ່ນ ສະຖານະການເປັນແບບນີ້ ເຮົາກໍ ເຊັນ ມາເຊັນເດີ. ສາທຸ ໃຫ້ມັນລົງບໍ່? ຂໍໃຫ້ນ້ຳມັນລົງ. ໂອ້ຍ ກະດຸກກະເດຍດີ ຂຶ້ນແຮງດີ ເພາະວ່ານ້ຳມັນແພງ ທາງເຮົາກໍເລີຍ ໂອ້ ເຮົາຊິຂີ່ລົດໃຫຍ່ກໍບໍ່ໄຫວພີ່ນ້ອງເນາະ ມັນເກີນໄປໂພດຫັ້ນນະ. ເຕີມ ມັນຕ້ອງເຕີມເພີ່ມອີກ ມື້ 500 ບາດ ອີກເທົ່າໜຶ່ງຫັ້ນນະ ແມ່ນ ເນາະ ມື້ 500 ມື້ 500 ໂລດເດ້ ຄັນວ່າເຮົາເຕີມ 500,000 ອຸ້ຍ ກວ່າເດ້ເນາະ. ເວົ້າຊັ້ນ 500 ແຕ່ເຕີມມື້ວານນີ້ 500,000 ຍັງກວ່າເນາະ. ບໍ່ແມ່ນໄດ໋ 500,000 ບໍ່ແມ່ນໄດ໋ ອັນວ່າ 500 ເນາະ 500 ມັນມີແຕ່ 300,000 ປາຍ 550,000 ຫົກເຈັດພຸ້ນ ເກືອບເຂົ້າພັນພຸ້ນແຫຼະ ເກືອບເຂົ້າພັນ ເນາະ. ແມ່ນ ເກືອບ 700 ພຸ້ນແຫຼະ ເຈັດແປດຮ້ອຍນະ. ເຈັດແປດຮ້ອຍ 500,000 ເຈັດແປດຮ້ອຍພຸ້ນແຫຼະ ເຈັດແປດຮ້ອຍບາດ. 700 ບາດ. ບາດນີ້ບັດຕໍ່ມື້ບາດນີ້ ແຕ່ເກົ່າເຮົາເຕີມຊ່ຳນີ້ນະ ເຮົາຈະໄດ້ໄປຕໍ່ໃນອີກມື້ຕໍ່ໄປອີກໜ້ອຍໜຶ່ງຊີ້ນະ ມັນກໍຊິມີທຶນມັນໄປເລື້ອຍໆຊີ້ນະ ເຮົາເຕີມແຕ່ລະມື້ນະ. ບາດນີ້ມື້ຕໍ່ມື້ ບາດນີ້ມື້ລະ 500,000 ທີ່ມັນໄປບໍ່ໄຫວພີ່ນ້ອງເອີຍເນາະ. ແລ້ວພີ່ນ້ອງເອີຍ ເປັນຈັ່ງໃດ ກໍເລີຍວ່າ ກໍຄືວ່ານ້ຳມັນລົດຈັກວ່າລິດໜຶ່ງ 41,000 ກໍຖືວ່າຍັງຖືກກວ່ານ້ຳມັນກາຊວນຢູ່. ແມ່ນໆ ຖືກກວ່ານ້ຳມັນລົດໃຫຍ່. ສົມມຸດວ່າເຮົາໄປເຕີມ 100,000 ນະ ອາດຈະໄດ້ໄປເລາະໄດ້ໄກຢູ່. ກະບໍ່ວ່າຊິຂີ່ລົດຈັກຕະຫຼອດ ກະຊິມີຊ່ວງຈັງຫວະ ຖືວ່າມີວຽກມີງານແກ່ເຄື່ອງແກ່ຂອງ ກະເຮົາກະຊິຂີ່ລົດໃຫຍ່ຄືເກົ່າພີ່ນ້ອງເນາະ ຖືວ່າເປັນວຽກເປັນງານຊີ້ນະ. ຊ່ວງນີ້ການງານຍັງບໍ່ທັນໄດ້ເລີຍ ກໍເລີຍຂີ່ລົດຈັກກ່ອນພີ່ນ້ອງເນາະ. ແມ່ນ ປັບປ່ຽນໄປ ໄປຕາມສະຖານະການພີ່ນ້ອງເນາະ. ຖ້າວ່າເຮົາຊິໄປແບບຄືເກົ່ານີ້ ມັນໄປບໍ່ໄດ້ເນາະ. ເຮົາຊິບໍ່ມີເງິນໄປໃນຕໍ່ໄປ. ຕໍ່ ອັນນີ້ເວົ້າສູ່ພີ່ສູ່ນ້ອງຟັງເນາະ ພີ່ນ້ອງເອີຍ ກະບໍ່ໄດ້ວ່າຊິມາຈົ່ມດອກ ແຕ່ວ່າເວົ້າເຫດຜົນສູ່ຟັງເນາະ ວ່າມັນເປັນແນວນີ້ແນວນີ້ຫັ້ນນະ ພີ່ນ້ອງ ກໍເລີຍພາກັນຂີ່ລົດຈັກໄປເນາະ. ໄປຊະ ດຽວເຮົາເຂົ້າໄປຫາທາງອັນນ້ອງເພິ່ນກ່ອນ. ນ້ອງຫຍັງເກາະ? ນ້ອງຕຸນ. ນ້ອງຕຸນບໍ່? ນ້ອງຕຸນ ບໍ່ແມ່ນນ້ອງຕູນ. ນ້ອງຕຸນ. ແລ້ວຂ້ອຍກໍມີນີ້ແຫຼະ ມາຫາເພິ່ນເທື່ອແລກກໍມີເຂົ້າມີຫຍັງແຫຼະມາຕ້ອນເພິ່ນ. ຖົງຍັງຊີບ ຖົງຍັງຊີບນີ້ແຫຼະ ກໍຍັງບໍ່ທັນໄປແຈກຢູ່. ກໍເອົາໄວ້ຊີ້ແຫຼະນີ້ ໄວ້ໄປຫາຜູ້ນັ້ນຜູ້ນີ້ກໍເອົາໄປຕ້ອນເພິ່ນເນາະ. ກໍເຮັດແບບນີ້ແຫຼະ. ເພາະວ່າເຮົາ ມັນກໍເປັນຂອງທີ່ແບບວ່າເອົາໄວ້ໄດ້ຕະຫຼອດຢູ່ແລ້ວນະ. ບໍ່ໄດ້ແບບວ່າຂອງເນົ່າເສຍພີ່ນ້ອງເອີຍເນາະ. ເອົາຂຶ້ນໄປເລີຍເດ້ນີ້ ໄປເລີຍເດ້ນີ້. ໂອ້ ບໍ່ໄດ້ກັບມາເນາະ. ໂອເຄ ໂອເຄ. ໄປ ດຽວຂຶ້ນໄປຫາເພິ່ນກ່ອນ. ພຸ້ນບໍ່ ເຮືອນໝ່ອງຢູ່ໝ່ອງເຊົາເພິ່ນຢູ່ພຸ້ນບໍ່? ແມ່ນ ພຸ້ນແຫຼະ. ໄປ ໄປເບິ່ງກ່ອນເນາະ. ໄປພີ່ນ້ອງເອີຍເນາະ ດຽວເຮົາໄປຖາມໄຖ່ເພິ່ນກ່ອນ. ນີ້ແຫຼະ ໝ່ອງຢູ່ໝ່ອງເຊົາເພິ່ນກໍຢູ່ນີ້ ແຕ່ວ່າຄືເຮືອນຫຼັງໃຫຍ່ຢູ່ເດ້ພີ່ນ້ອງເອີຍເນາະ. ແຕ່ວ່າບໍ່ຮູ້ວ່າເພິ່ນຢູ່ແບບໃດ ຢູ່ແບບໃດ ຢູ່ຈັ່ງໃດຫັ້ນນະພີ່ນ້ອງເອີຍເນາະ. ແດດຮ້ອນປ່ຽງໆ ມື້ນີ້ກໍໄດ້. ເຮົາຈະໄປຖາມໄຖ່ເພິ່ນກ່ອນ. ອ້າວ ບ່າວແກ້ວ ພີ່ນ້ອງເອີຍ ສະບາຍດີບ່າວແກ້ວ. ໂອ້ຍ ກັບແລ້ວບໍ່? ໂດຍ ຊິໄດ້ກັບກ່ອນເດີ. ຊິໄປຫານ້ອງສາຍຟ້າກ່ອນ. ອໍ ຊິໄປຫານ້ອງສາຍຟ້າ. ໂດຍ ຕອນແລງຍັງຊິກັບມາຢູ່. ໂອ້ ໂດຍ ໂດຍ. ກໍຍັງແດດແດ່ກະ. ເປັນໃດນ້ອງສາຍຟ້າ ເພິ່ນຢູ່ບ້ານເພິ່ນພຸ້ນບໍ່? ໂດຍ ແມ່ນ. ເພິ່ນເຮັດຫຍັງຊຸມື້ນີ້? ບໍ່ໄດ້ໄປຫຼິ້ນນຳເພິ່ນແຕ່ດົນແລ້ວ ຂ້ອຍກໍໄດ້. ໄປຕາມພາສາເດັກນ້ອຍ. ແລ້ວກໍຢູ່ເອົາໝໍ້ແມ່ໄປແລ້ວເນາະ. ແມ່ນແຫຼະ. ໂດຍ ກັບກ່ອນເດີ. ໂອເຄ ໂອເຄ ເດີນທາງປອດໄພ. ໂດຍ. ໂດຍ ໂທ້ ທາງບ່າວນິວເນາະ. ເປັດບໍ່ນະ? ຮະ? ເປັດບໍ່? ເຂົ້າ ໂດຍ ເຂົ້າ ສະບາຍດີເດີ. ໂດຍ ທາງບ່າວນິວ. ບໍ່ໄດ້ພົບບໍ່ໄດ້ພໍ້ກັນ. ໂອ້ ດົນເຕີບເນາະ. ຕັ້ງ 2 ປີແລ້ວຈັກ 2 ປີແລ້ວ ຕັ້ງແຕ່ປີກາຍນີ້ຕິ. ໂດຍ ຕັ້ງແຕ່ປີກາຍ ປີນີ້ແຫຼະ. ພີ່ນ້ອງເອີຍເນາະ ຄືຫຸ່ນດີກວ່າເກົ່າບາດນີ້ ບໍ່ໄດ້ພໍ້ກັນແຕ່ດົນ. ບໍ່ ດີບໍ່? ເນາະ. ມັນເປັນແນວນັ້ນແຫຼະ. ພີ່ນ້ອງເອີຍເນາະ ຢາກໄດ້ສູດນຳເດີຂ້ອຍເນາະ ເຮັດແບບໃດອັນນີ້ ຂ້ອຍກໍຢາກ ເປັນໂລກກະເພາະ. ເອົາ ໂອ້ຍ ບໍ່ເອົາແລ້ວຊະ ບໍ່ເອົາແລ້ວໂຕນີ້ ນຶກວ່າມີຢາດີຫັ້ນນະ. ໂອ້ຍ ຢາກະເພາະແຫຼະ. ຢາກະເພາະ ໂອ້ ໂຕນີ້ມັນຢາກນັ້ນຢູ່ໂຕນີ້ເນາະ ທໍລະມານໂຕນີ້ເນາະ. ໂດຍ. ແຕ່ກໍບໍ່ຮູ້ມັນຊິຫຼຸດໄດ້ຮອດໃສໄດ໋. ບາງເທື່ອຫຼຸດຈົນເລີຍກໍມີນະ ມັນຈອດ ບໍ່ແນ່ນອນເດ້ໂຕນີ້ເນາະ. ບໍ່ໄດ້ພໍ້ເພິ່ນແຕ່ດົນພີ່ນ້ອງເນາະ ນຶກວ່າເພິ່ນໄປໄດ້ຢາດີຫຍັງມາຫຼຸດຫຸ່ນຫັ້ນນະ. ຊ່ວງໜຶ່ງເຫັນແບບຄືຮຶກຢູ່ຫັ້ນນະ. ຄຸກບໍ່? ແມ່ນ. ທ້ອງບໍ່ຢາກມີແລ້ວ. ລົງແລ້ວດີໃຈໄປສ່ວນໜຶ່ງຢູ່ ແຕ່ກໍຍັງທຸກໃຈຢູ່ພີ່ນ້ອງເອີຍ. ມັນແບບວ່າລົດແບບນີ້ກໍບໍ່ຢາກສະບາຍໃຈປານໃດເນາະ. ແມ່ນ. ໄຄແນ່ລະບໍ່ຊະ? ຍັງຢູ່ ໄປກວດເບິ່ງຕື່ມຢູ່ ຢາກໍໝົດແລ້ວ. ຢາໝົດໄດ້ສອງມື້ແລ້ວ. ຕ້ອງໄດ້ກິນຢາຕະຫຼອດບໍ່? ແມ່ນ. ກິນຢາມາກໍ ໂອ້ ເກືອບເດືອນແລ້ວນະ. ກິນຮາກໄມ້ນຳບາງເທື່ອກໍ ຂ້ອຍກໍຍັງເຊົາຮາກໄມ້ແຫຼະ. ຮ້ອນ ແຕ່ກີ້ກໍ ແຕ່ກີ້ກໍເປັນກະເພາະນີ້ແຫຼະ ເປັນກະເພາະກິນຢານີ້ບໍ່ເຊົາເດ້. ໂດຍ. ບາດນີ້ກໍກິນຮາກໄມ້ແລ້ວກໍເຊົາເລີຍບາດ. ມີບໍ່? ຮາກໄມ້ຕົ້ມນີ້ບໍ່? ຮາກໄມ້ກໍຕ້ອງໄດ້ຫາຊະກ່ອນແຫຼະ ພໍ່ເຖົ້າເປັນຄົນຫາ. ໂອ້ ພໍ່ເຖົ້າລາວເປັນຄົນຫາຮາກໄມ້ ມັນກໍຊາຍຂ້ອຍກິນນະ ຜູ້ຖືກກໍ ມັນບໍ່ຂົມບໍ່ຮາກໄມ້? ບໍ່ ບໍ່ ຫອມອີກເດ້. ຫອມ ຫອມ. ກໍບໍ່ໄດ້ ກໍກິນກໍງ່າຍ ກິນງ່າຍເດ້. ກິນງ່າຍກວ່າຢາ ກິນງ່າຍ ກິນງ່າຍ ບໍ່ໄດ້ນັ້ນ ແຕ່ວ່າຫາລາວກໍບໍ່ຄ່ອຍໄດ້ຫານະ ແຕ່ວ່າເຮົາກໍສັ່ງລາວໄດ້ຢູ່ ຄັນວ່າຊິ ໂດຍ ອັນ ມັນກໍດີຢູ່ ດີຢູ່ ເວົ້ານີ້ເວີຍ ໂດຍ ໃຊ່ ຂ້ອຍກິນນະ ແລ້ວມັນກໍເຊົາເລີຍຊີ້ນະ ເຮົາກິນແລ້ວກໍເຊົາ ຂຶ້ນກັບຜູ້ຖືກ ຄືວ່າແລ້ວ ກັບຜູ້ຖືກກໍຖືກຊີ້ນະ ກໍອີງຕາມເຮົາກໍ ແຕ່ວ່າກໍລອງກິນເບິ່ງ ໂດຍ ແຕ່ກ່ອນນີ້ກໍ ໂອ້ ກິນຫຍັງກໍບໍ່ໄດ້ເດ້ ຂ້ອຍກໍກິນເລັກໆນ້ອຍໆກໍຜິດເດ້ ເຈັບທ້ອງ ເອົາວ່າຂໍອະນຸຍາດນຳພີ່ນ້ອງເອີຍ ນ້ຳລາຍຈະເປັນຜອດບໍ່? ແມ່ນໆ ເຮີຍເລີຍ ເອື້ອຍນີ້ແບບ ໂອ້ ຄັນວ່າໄປກິນແນວໃດແນວໜຶ່ງຂອງໝາກຂອງໝາກເຂືອນີ້ ໂອ້ ບໍ່ໄດ້ເລີຍ ຕ້ອງບໍ່ໄດ້ເລີຍ ໜັກຕິ ນ້ຳລາຍເຮີຍເຍີ້ຍເລີຍ ປານນັ້ນອີ່ຫຼີໄດ໋ ຂຶ້ນມາກໍເປັນນ້ຳລາຍໜຽວໆເນາະ ແມ່ນໆ ແຕ່ວ່າຊ່ວງນີ້ກໍຖືວ່າກໍ ພີ່ນ້ອງກໍຖືວ່າເຊົາແລ້ວ ເຊົາແລ້ວ ກໍໂອເຄ ກິນໄດ້ປົກກະຕິຕອນນີ້ນະ ກໍບໍ່ໄດ້ນັ້ນຢູ່ ກໍຖືວ່າ ລອງເບິ່ງເດີ ດຽວຊິໄດ້ບອກລາວໄວ້ ແຕ່ມັນຫາຍາກແລ້ວ ມັນມີເກົ້າຢ່າງພຸ້ນເດ້ ບໍ່ ຮາກໄມ້ນັ້ນນະ ລາວກໍຫາຍາກຢູ່ ລາວຕ້ອງໄດ້ສັ່ງ ພໍຫາໄດ້ຢູ່ຕິ ແມ່ນ ກໍພໍໄດ້ຢູ່ ແຕ່ວ່າໃຊ້ເວລາໜ້ອຍໜຶ່ງ ໂດຍໆ ມີແຕ່ຈະສັ່ງເພື່ອເຮົານີ້ເດີ ໂດຍ ຮາກໄມ້ ແຕ່ວ່າສ່ວນຫຼາຍລາວກໍບໍ່ໄດ້ເນາະ ລາວບໍ່ໄດ້ເຮັດໄວ້ນະ ແບບວ່າມີຜູ້ໃດບອກລາວກໍສັ່ງ ລາວກໍເອົາຊີ້ນະ ໃຫ້ທາງຫາໃຫ້ຊີ້ນະ ໂດຍ ລອງໄປເບິດແຫຼະພີ່ນ້ອງເອີຍ ຢາກດີຢາກເຊົາເນາະ ເປັນຈັ່ງໃດຊັ້ນ ຢາຫຼວງກະເຮົາກິນມາກະ ໂອ້ ຄັນເວົ້າເປັນອັນກິໂລກະມັນເຂົ້າກິໂລເລີຍ ກິນຫຼາຍຢ່າງເນາະ ໂດຍ ມັນຫຼາຍໂມດຫຼາຍແນວແຫຼະ ເມື່ອຍ ໂດຍ ເອົາ ເຊົາໄວໆເດີ ວັນນີ້ເດີ ນີ້ແຫຼະ ຄັ້ງແລກບໍ່ເຈົ້າ? ອໍ ຄັ້ງແລກ ຄັ້ງແລກມາຫານ້ອງເພິ່ນເນາະ ຄັ້ງແລກ ໂດຍ ສະບາຍດີເດີນ້ອງເດີເນາະ ເຈົ້າ ອັນ ມາກັບໃຜແດ່ນີ້? ຜູ້ດຽວບໍ່? ຊິໄປທາງໃດຕໍ່ອີກບາດນີ້? ກະຜູ້ແລກວ່າຊິໄປຢ້ຽມໄປຢາມເບິ່ງທາງນ້ອງນ້ອຍ ໂອ້ ເບິ່ງກ່ອນເນາະ ໄປບໍ່? ໄປຄືກັນບໍ່? ຈັ່ງວ່າດຽວ ຈັ່ງວ່າຍັງບໍ່ທັນໄດ້ຮູ້ ດຽວຖາມທາງທີມງານເພິ່ນກ່ອນເນາະ ດຽວຄຸຍກັບນ້ອງເພິ່ນແລ້ວກໍຈັ່ງຊິ ຄັນວ່າໄປກໍຊິອອກໄປນຳຫຼັງ ໂດຍ ອອກໄປຕາມຫຼັງພີ່ນ້ອງເອີຍ ໂທ້ ສະບາຍດີອີກເທື່ອໜຶ່ງລະ ສະບາຍດີ ໂດຍ ຊື່ນ້ອງຫຍັງເຈົ້າ? ນ້ອງຕຸນ ນ້ອງຕຸນ ໂດຍ ອໍ ຊື່ນ້ອງຕຸນ ນ້ອງຕຸນເນາະ ເຈົ້າຢູ່ກັບໃຜນີ້? ຢູ່ຜູ້ດຽວ ຢູ່ຜູ້ດຽວ ເອົ້າ ຄືໄດ້ຢູ່ຜູ້ດຽວເນາະ ອັນເຮືອນນີ້ເດຊະ? ມີຄົນຢູ່ ບໍ່ມີ ໄປຫຼິ້ນໝົດແລ້ວ ອໍ ເອົາໃສ່ໄມວ່າ ຢູ່ ຕອນນີ້ຢູ່ເຮືອນຜູ້ດຽວ ຕອນນີ້ນ້ອງຢູ່ເຮືອນຜູ້ດຽວເນາະ ໂດຍ ແຕ່ພໍ່ແມ່ເຈົ້າເດຊະ? ພໍ່ເສຍ ພໍ່ເຈົ້າເສຍແລ້ວ ໂດຍ ແມ່ເດ? ໄປ ຈັກໄປໃສບໍ່ຮູ້ ອໍ ແຕ່ວ່າແມ່ເຈົ້າຢູ່ນີ້ບໍ່? ໂດຍ ຢູ່ນຳກັນ ເຈົ້າຢູ່ກັບແມ່ ໂດຍ ແລ້ວກໍ ອໍ ນ້າບ່າວ ກັບນ້າບ່າວ ໂດຍ ຢູ່ກັບແມ່ກັບນ້າບ່າວ ອໍ ໂດຍ ອັນເຮືອນນີ້ເປັນເຮືອນໃຜເກາະເຈົ້າຢູ່? ເຮືອນມູນ ເຮືອນມູນ ໂດຍ ອໍ ແລ້ວພໍ່ແມ່ທາງອັນແມ່ເຈົ້າເດຊະ? ແມ່ຂ້ອຍບໍ່ມີ ບໍ່ມີແລ້ວ ໂດຍ ເສຍໄປແລ້ວບໍ່? ບໍ່ມີເຮືອນ ອໍ ແມ່ເຈົ້າກໍບໍ່ໄດ້ມີເຮືອນຢູ່ບໍ່? ມາຢູ່ ມາອາໄສຢູ່ເຮືອນອັນ ເຮືອນມູນບໍ່ເຈົ້າວ່າກີ້ນີ້? ໂດຍ ຢູ່ຫຼາຍປີແລ້ວບໍ່ຢູ່ນີ້? ບໍ່ຮູ້ ບໍ່ຮູ້ ໂດຍ ພີ່ນ້ອງເອີຍເນາະ ພໍດີເຫັນທາງອັນບ່າວດີເພິ່ນເຂົ້າມາເມື່ອວານນີ້ເນາະ ກະມື້ນີ້ທາງເຮົາກະມີໂອກາດໄດ້ມາຖາມໄຖ່ທາງນ້ອງເພິ່ນ ຕາມທີ່ໄປທີ່ມາເພິ່ນກ່ອນວ່າເປັນຈັ່ງໃດເນາະ ແມ່ເຈົ້າບໍ່ຢູ່ເນາະ ໂດຍ ແລ້ວແມ່ເຈົ້າເຮັດວຽກຫຍັງຊະຊຸມື້ນີ້? ບາງທີກໍຫາໜໍ່ໄມ້ຂາຍ ຫາໜໍ່ໄມ້ຂາຍ ໂດຍ ມີໄຮ່ມີນາເຮັດຢູ່ບໍ່? ມີຢູ່ ມີຢູ່ ໂດຍ ອໍ ເຮັດກັບໃຜແດ່ ເຮັດໄຮ່ເຮັດນາ? ນ້າສາວ ແລ້ວກໍນ້າບ່າວ ອໍ ເຂົ້ານ້ຳຈຳປາເດ້ເປັນຈັ່ງໃດ? ພໍໄດ້ກິນຢູ່ ພໍໄດ້ກິນຢູ່ ໂດຍ ເຂົ້ານ້ຳຈຳປາກໍພໍໄດ້ຢູ່ໄດ້ກິນຢູ່ເນາະ ແຕ່ຂາດແຄນເລື່ອງຫຍັງແດ່ຊັ້ນ ນຳເຮືອນນຳຊານເຈົ້າ? ຢາກໄດ້ເຮືອນເປັນຂອງຕົວເອງ ອໍ ຄວາມໃຝ່ຝັນທາງນ້ອງເພິ່ນກໍຄືຢາກໄດ້ເຮືອນ ເພາະວ່າອັນເຮືອນທີ່ວ່າຢູ່ນີ້ກໍບໍ່ແມ່ນເຮືອນເຮົາ ໂດຍ ໂອ້ ບໍ່ແມ່ນເຮືອນເຮົາພີ່ນ້ອງເນາະ ເພິ່ນກໍມາອາໄສຢູ່ ຢູ່ໄປເລື້ອຍໆເນາະ. ນ້ອງຕຸນພີ່ນ້ອງເອີຍເນາະ ອາຍຸຈັກປີເກາະ? 13. 13 ປີ. ໂດຍ ບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ. ເຂົ້າຢູ່. ໂດຍ. ມື້ນີ້ບໍ່ໄດ້ໄປມື້ນີ້ເນາະ? ໂດຍ. ວັນເສົາພີ່ນ້ອງເອີຍ ມື້ນີ້ເນາະ ວັນເສົາກໍບໍ່ໄດ້ໄປໂຮງຮຽນ. ເຂົ້າໂຮງຮຽນ ປໍໃດລະ? ມ.2. ມ.2. ໂດຍ. ໂອ້ ຢູ່ບ້ານເຮົານີ້ບໍ່? ເຂົ້າຢູ່ບ້ານເຮົານີ້ບໍ່? ບ້ານນາກອຍໂຄກ. ຢູ່ນາກອຍໂຄກ. ໂດຍ. ໄປແນວໃດໄປໂຮງຮຽນ? ບາງທີກໍຂີ່ລົດຖີບ. ຂີ່ລົດຖີບໄປ. ໂດຍ. ໄກເຕີບບໍ່? ກໍບໍ່ໄດ້ໄກ. ມີທາງລັດໄປບໍ່ ຫຼືວ່າອອກໄປທາງພຸ້ນບໍ່? ລັດ. ມີທາງລັດໄປ. ໂດຍ. ໄປເດີ ບໍ່ແຊນ. ໂດຍ ໂດຍ ບ່າວນິວ ໂດຍ ໂດຍ. ເດີນທາງປອດໄພເດີ. ໂດຍ ໂດຍ. ໄປຢ້ຽມເບິ່ງພຸ້ນກ່ອນບັດນີ້. ໂດຍ ໂດຍ. ໂດຍ ຕາມໄປເດີ. ໂດຍ ດຽວໄປນຳຫຼັງ ດຽວຖາມທາງໄຖ່ທາງນ້ອງເພິ່ນກ່ອນ. ໂອ້ ເນາະ. ຄືທາງນ້ອງຕູນເພິ່ນກະຢູ່ກັບແມ່ເນາະ ຢູ່ກັບແມ່. ເຈົ້າມີອັນເອື້ອຍຢູ່ບໍ່? ບໍ່ມີ. ໂດຍ. ລູກຜູ້ດຽວບໍ່? ນ້ອງສາມຄົນ ຂ້ອຍເປັນເອື້ອຍກົກ. ອໍ ເຈົ້າເປັນຜູ້ກົກ. ໂດຍ. ມີນ້ອງຢູ່ສາມຄົນອີກ. ໂດຍ. ອໍ ອໍ ຈັກປີແຫຼະນ້ອງເຈົ້າ? ຜູ້ຍິງຫັ້ນ 2 ປີ ຜູ້ຊາຍບາງ 11 ປີ. ອໍ 11 ປີ. ຜູ້ຊາຍສອງ ຍິງສອງ. ອໍ. ແລ້ວຄົນໜຶ່ງ 4 ປີ. ເຈົ້າເປັນອັນເອື້ອຍກົກເນາະ. ໂດຍ. ພໍ່ເຈົ້າເສຍໄດ້ຈັກປີແລ້ວລະ? ຍັງບໍ່ຮູ້. ບໍ່ຮູ້ບໍ່? ໂດຍ. ເອົາ ພີ່ນ້ອງເອີຍ ມີແຕ່ວ່າອົດທົນໄປຫັ້ນແຫຼະເນາະ. ເພິ່ນມີຄວາມໃຝ່ຝັນຢາກໄດ້ເຮືອນເນາະ ຢາກໄດ້ເຮືອນເປັນຂອງຕົວເອງ ພີ່ນ້ອງເອີຍ. ພໍມາອາໄສຢູ່ນີ້ກະ ເຂົ້ານ້ຳຈ້ຳປາກະພາກັນເຮັດເອງບໍ່ ຫຼືວ່າຊື້ກິນບໍ່? ເຮັດເອງ. ເຮັດເອງແດ່ເນາະ. ໂດຍ. ຫຼັກໆອີ່ຫຼີກໍຄືເລື່ອງເຮືອນບໍ່? ອໍ ແລ້ວເລື່ອງດິນດອນຕອນຫຍ້າເດ້ຊະ ເຈົ້າມີດິນໄວ້ຢູ່ບໍ່? ມີຢູ່ບໍ່ດິນເຈົ້າເອງ? ມີຢູ່. ຢູ່ໃສດິນເຈົ້າ? ແຖວນີ້ແມ່ວ່າ. ໂອ້ ຖ້າວ່າມີງົບມີຫຍັງເຮັດນະ ສາມາດເຮັດຢູ່ນີ້ໄດ້. ໂດຍ. ອໍ ກວ້າງເຕີບບໍ່ດິນຢູ່ແຖວນີ້ ມີຮອດໃສແດ່ລະ? ແຖວພຸ້ນ ພຸ້ນ. ເຮືອນຫຼັງນັ້ນເດ້ ເຮືອນໃຜຊັ້ນນະ? ເຮືອນເອື້ອຍນ້ອງ. ເຮືອນເອື້ອຍນ້ອງດຽວກັນນີ້? ໂດຍ. ເຮືອນເອື້ອຍນ້ອງດຽວກັນເນາະ ແຕ່ວ່າຢູ່ດິນນຳກັນ. ຖ້າວ່າໃນກໍລະນີວ່າ ມີງົບເຮັດເຮືອນເຮັດຊານນະ ຖ້າວ່າເຮັດໄດ້ເນາະ. ມັນກໍຢູ່ໄປ ພີ່ນ້ອງເອີຍເນາະ. ເຫັນໃນຄລິບເບົາລີເມື່ອວານນີ້ ເພິ່ນເຂົ້າມາບໍ່ບາດນີ້? ໂດຍ. ມື້ນີ້ມີໃຜແດ່ເຂົ້າມາ? ບໍ່ຮູ້ຊື່. ຈຳຊື່ບໍ່ໄດ້ບໍ່? ໂດຍ. ກຳລັງເຂົ້າມາເປັນມື້ແລກ ບໍ່ແຊນກັບພີ່ນ້ອງເອີຍເນາະ. ຄືເຫັນເຈົ້າມາແຕ່ທາງນອກບໍ່? ເຈົ້າໄປຫຍັງລະ? ໄປທຳບຸນ. ໄປບຸນບໍ່? ໂດຍ. ບຸນຫຍັງ? ບຸນບັ້ງໄຟ. ບຸນບັ້ງໄຟ? ໂດຍ. ໂອ້ ໄປບຸນບັ້ງໄຟ. ເພິ່ນຈູດແລ້ວບໍ່? ຍັງ. ຍັງຢູ່. ໂດຍ. ຢູ່ບ້ານນາກອຍນະບໍ່? ແມ່ນບໍ່? ບ້ານນາເລືອ. ບ້ານຫຍັງ? ບ້ານນາເລືອບໍ່ນະ? ໂດຍ. ຢູ່ບ້ານນາເລືອ ພີ່ນ້ອງເອີຍເນາະ. ເພິ່ນມື້ແທ້ບໍ່ມື້ນີ້ ຫຼືວ່າຈັ່ງໃດ? ມື້ແທ້. ໂອ້ ມື້ແທ້ເລີຍ ພີ່ນ້ອງເອີຍເນາະ. ບຸນບັ້ງໄຟກະ ທາງບ້ານບໍ່ແຊນກໍຊິມີຢູ່ປີນີ້ ພີ່ນ້ອງເນາະ ວັນທີ 11 ວັນທີ 11 ເດືອນນີ້ແຫຼະ ພີ່ນ້ອງເອີຍ ໃກ້ຈະຮອດແລ້ວ. ມື້ນີ້ກໍວັນທີ 4 ເນາະ ວັນທີ 4 ໃກ້ຈະຮອດແລ້ວ. ແຕ່ກໍເຫັນໃນຂ່າວໃນຫຍັງກໍຢ້ານເດ້ ແມ່ນແຕ່ໄປເບິ່ງກໍເບິ່ງຢູ່ໄກໆ ຢ້ານບັ້ງໄຟກໍແຕກໃສ່ຄົນຫຼາຍ ພີ່ນ້ອງເອີຍ ປີນີ້ກໍໄດ້ເນາະ ເຫັນຂ່າວໃນເຟສໃນຫຍັງ ກໍເປັນຕາຢ້ານຢູ່. ເຮົາກະມາຖາມໄຖ່ທາງນ້ອງເພິ່ນ ພີ່ນ້ອງເນາະ ທີ່ໄປທີ່ມາ ເພິ່ນກະຢູ່ກັບແມ່ເນາະ ກັບນ້າບ່າວຢູ່ນີ້ແມ່ນບໍ່? ເຈົ້າເຮັດວຽກຊ່ອຍແມ່ຫຍັງແດ່ແຕ່ລະມື້? ບາງທີກະແມ່ຊວນໄປຫາໜໍ່ໄມ້ ຂຸດຈິລໍ. ມີແລ້ວບໍ່ຈິລໍ? ມັນຍັງນ້ອຍ. ຍັງນ້ອຍຢູ່ເນາະ. ໂດຍ. ເລີກຮຽນມາແລ້ວກະໄປຫາໜໍ່ໄມ້ໄປຂາຍບໍ່? ໂດຍ. ວັນເສົາວັນທິດໄປຫາໜໍ່ໄມ້ ບາງທີກະອອກນາ. ອອກໄຮ່ອອກນາເນາະ. ແຕ່ວ່າມື້ນີ້ແມ່ເຈົ້າບໍ່ຢູ່ ບໍ່ຮູ້ວ່າເພິ່ນໄປໃສຊ້ຳ. ໂດຍ. ເພິ່ນໄປຫາແນວກິນບໍ່ຈັກເນາະ ຫາໜໍ່ໄມ້ບໍ່ຈັກ. ບໍ່ໄດ້ໄປຕ່ອຍໄຂ່ມົດແດງບໍ່? ບໍ່ຮູ້ ລາວເອົານ້ອງລາວໄປເດ້. ຊະ ພີ່ນ້ອງເອີຍເນາະ ປະມານນັ້ນເດີ ພີ່ນ້ອງເດີເນາະ. ກະມື້ນີ້ກະມາຢ້ຽມມາຢາມທາງນ້ອງເພິ່ນ ເຂົ້າມາເປັນເທື່ອແລກ. ເອົາ ທາງບ່າວກະມີນີ້ແຫຼະມາຕ້ອນນ້ອງເດີ ນ້ອງເດີ. ອັນນີ້ເຂົ້າເດີ ເຂົ້າກັບມີອັນປາກະປ໋ອງມາມ່າຢູ່ໃນເດີ. ພໍໄດ້ຢູ່ໄດ້ກິນ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວ. ໂດຍ. ໄດ້ຫຍັງໄດ້ກິນມື້ນີ້? ກິນຢູ່ບຸນພຸ້ນ ໄດ້ຊີ້ນ. ກິນຢູ່ບຸນພຸ້ນ. ໂດຍ. ລາບຊີ້ນບໍ່? ໂດຍ. ເອົາ ຈັ່ງໃດກໍໃຫ້ຄວາມໃຝ່ຝັນນ້ອງເພິ່ນເປັນຈິງ ໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນອີ່ຕົນສົງສານ ຊົດຊ່ອຍເດີນ້ອງເດີ. ພີ່ນ້ອງເອີຍ ເອົາ ກະປະມານນັ້ນແຫຼະເດີເນາະ. ຢູ່ດີມີແຮງທາງເຈົ້າກໍໄດ້ ຖ້າວ່າມີໂອກາດມື້ໜ້າມື້ໃນທາງບ່າວຊິເຂົ້າມາຢ້ຽມໃໝ່ເດີ. ໂດຍ. ມື້ນີ້ກໍຖືວ່າຫຼາຍຄູ່ຫຼາຍຄົນມາຫາເພິ່ນຢູ່ພີ່ນ້ອງເອີຍເນາະ ທັງບ່າວແກ້ວ ບ່າວຕ້າ ອີ່ຫຍັງແຫຼະ ບ່າວນິວ ເພິ່ນກໍເຂົ້າມາມື້ນີ້ເນາະ. ເອົາ ໂຊກດີເດີນ້ອງເດີ ຢູ່ດີມີແຮງເດີ. ໂດຍ. ພີ່ນ້ອງເອີຍເນາະ ດຽວທາງເຮົາກໍຈະຂໍໂຕໄປກ່ອນບາດນີ້. ນີ້ແຫຼະ ເພິ່ນກໍອາໄສຢູ່ເຮືອນມູນເນາະ ເຮືອນມູນຢູ່ນີ້ແຫຼະພີ່ນ້ອງເອີຍ. ກໍບໍ່ມີອັນເຮືອນຊານຢູ່ເປັນຂອງຕົວເອງວ່າຊັ້ນເນາະ. ຄືຄວາມໃຝ່ຝັນທາງນ້ອງເພິ່ນກະຢາກມີເຮືອນມີຊານຢູ່ເປັນຂອງຕົວເອງເນາະ. ກະເອົາ ພີ່ນ້ອງເອີຍ ຈັ່ງໃດກະຕິດຕາມເບິ່ງນຳກັນ ຖ້າວ່າ FC ທ່ານໃດໄດ້ເບິ່ງໄດ້ຊົມ ແລ້ວກະພິຈາລະນານຳກັນເນາະ ວ່າເປັນແນວໃດ. ທາງນ້ອງເພິ່ນນີ້ກະຖືວ່າເປັນຄົນ ອັນຢູ່ເນາະ ຮູ້ຈັກຊ່ອຍວຽກຊ່ອຍງານພໍ່ແມ່ ກະຍາມເລີກຮຽນເລີກການມາກະໄປຊ່ອຍແມ່ເຮັດວຽກເຮັດງານເນາະ ຫາຢູ່ຫາກິນໄປ ເພິ່ນກະໄດ້ ຕາມບ້ານໆເຮົານີ້ແຫຼະພີ່ນ້ອງເອີຍ ເພິ່ນກະໄດ້. ເອົາ ລຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ສະບາຍດີ.